ເຈົ້າ ສະບາຍດີ ມາພົບກັນອີກແລ້ວ. ມື້ນີ້ຈະພາທ່ານໄດ້ຮູ້ວິທີເບິ່ງລະຫັດເຟສບຸກຂອງຕົນເອງເນາະ. ແລະ ກ່ອນອື່ນເຮົາຈະມາເຂົ້າທີ່ແອັບທັງໝົດ ຄລິກເຂົ້າໄປ ແລະ ເຮົາຈະມາເຂົ້າທີ່ແອັບໂຄຣມ ຈິ້ມເຂົ້າໄປ ແລະ ເຮົາຈະເຫັນປະມານນີ້ເນາະ. ແລະ ຕໍ່ໄປເຮົາຈະຄົ້ນຫາເຟສບຸກຂອງຕົວເອງເນາະ. ເອົາ ເສີດໄປເລີຍ. ເຮົາຈະເຫັນໜ້າຕ່າງອີກເນາະ ປະມານນີ້ເນາະ. ແລ້ວຈະມາເຂົ້າທີ່ເຟສບຸກຂອງຕົນເອງ ບ່ອນວົງສີແດງເນາະ. ຈິ້ມເຂົ້າໄປ ແລະ ເຮົາຈະເຫັນຮູບໂປຣໄຟຂອງເຟສຂອງຕົນເອງເນາະ ແລະ ຈະເຫັນສາມຈ້ຳຂວາສຸດເນາະ. ຈິ້ມເຂົ້າໄປ ແລະ ເຂົ້າເວັບໄຊ ເວຊັນເດັສທັອບ ຈິ້ມໄປເລີຍ ແລະ ຈະເຫັນໜ້າຕ່າງນີ້ເນາະ ແລະ ມີສາມຈ້ຳຂວາສຸດເນາະ ແລະ ຈິ້ມອີກເທື່ອໜຶ່ງເນາະ ເຂົ້າແທັບໃໝ່ ແລະ ຈະເຫັນໜ້າຕ່າງນີ້ເນາະ ແລະ ເຂົ້າທີ່ອີກ ສາມຈ້ຳອີກຂວາສຸດ ແລະ ຈິ້ມເຂົ້າໄປ ເຂົ້າການຕັ້ງຄ່າ ແລະ ຈະເຫັນໂປຣໄຟ ລະຫັດເຟສບຸກຂອງຕົນເອງເນາະ ແລະ ຈະເຂົ້າທີ່ລະຫັດຜ່ານ ຈິ້ມເຂົ້າໄປ ຈິ້ມທີ່ເຟສບຸກອີກຄັ້ງໜຶ່ງ ແລະ ຈະເຫັນຊື່ຜູ້ໃຊ້ ຖ້າທ່ານໃດໃສ່ອີເມວເນາະ ຈະເຫັນອີເມວ ແລະ ຖ້າຢາກຮູ້ວ່າລະຫັດຜ່ານ ເຮົາຈະເຫັນຈ້ຳໆເນາະ ແລະ ຈ້ຳທີ່ສີດຳຄືດວງຕາເນາະ ຈິ້ມໄປເລີຍ ແລະ ເຮົາຈະເຫັນລະຫັດຜ່ານເຟສຂອງຕົນເອງເນາະ ແລະ ສາມາດນຳໃຊ້ໄດ້ໃນຄັ້ງຕໍ່ໆໄປ ພຽງແຕ່ຮູ້ລະຫັດກໍສາມາດນຳໃຊ້ໄດ້. ທ້າຍນີ້ ຖ້າເຫັນວ່າມີຜົນປະໂຫຍດ ຢ່າລືມກົດໄລ, ກົດຕິດຕາມ ແລະ ກະດິ່ງ ທ່ານຈະບໍ່ພາດຄລິບຕໍ່ໆໄປ.